ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ມາພົບກັບນີນາ ນ້ອງເກດເດີ. ມື້ນີ້ນີນາຊິມາສຳພາດນ້ອງເກດ ກ່ຽວກັບເລື່ອງລາວຊີວິດຂອງນ້ອງເກດ ວ່າຜ່ານມາເພິ່ນເປັນຈັ່ງໃດ ແລ້ວກະເຈີຫຍັງມາແດ່ເນາະ. ກ່ອນອື່ນນີນາຊິມາຖາມນ້ອງເກດເນາະ. ເອົາ ນ້ອງເກດມີອ້າຍນ້ອງນຳກັນທັງໝົດຈັກຄົນ? ທັງໝົດມີເກົ້າຄົນເດີ. ລະມີຍິງຈັກຄົນ ຊາຍຈັກຄົນ? ສ້າງຄອບຄົວໄປແລ້ວຈັກຄົນ? ຍິງຫ້າກັບນ້ອງນີ້ ແລ້ວກະຊາຍຫ້າ ຍິງຫ້າ ຊາຍຫ້າ. ເກົ້າຄົນເນາະ ຍິງຫ້າ ຊາຍຫ້າ ຫ້າບວກຫ້າເປັນເທົ່າໃດ? ເປັນ 10. ກະຄືແບບຜູ້ໜຶ່ງເສຍໄປແລ້ວຫັ້ນນະ ກະຄືດຽວນີ້ເຫຼືອແຕ່ເກົ້າຄົນ ເຫຼືອແຕ່ເກົ້າຄົນ. ຍິງສີ່ ຊາຍຫ້າ. ຍິງສີ່ ຊາຍຫ້າ. ລະເກດນີ້ເປັນລູກຜູ້ທີເທົ່າໃດ? ຜູ້ທີເກົ້າ. ເປັນລູກຫຼ້າເນາະ ລູກສາວຫຼ້າຜູ້ທີເກົ້າ. ແລ້ວບັດນີ້ນ້ອງເກດອອກຈາກບ້ານຕອນອາຍຸຈັກປີ? 4-5 ປີ. ເກດນີ້ອອກຈາກບ້ານຕອນອາຍຸ 4-5 ປີນີ້ ໄປຢູ່ໄຊຍະເນາະ? ແມ່ນ ໄປຢູ່ນຳປ້າຢູ່ໄຊຍະບູລີ. ແລ້ວໄປຢູ່ບ້ານຫັ້ນຈັກປີ ຢູ່ໄຊຍະບູລີຫັ້ນ? ຂ້ອຍຢູ່ຫັ້ນໄດ້ຈັກປີຊິວະ? 2-3 ປີ. ນ້ອງເກດອອກຈາກບ້ານຕອນອາຍຸປະມານ 5 ປີເນາະ ແລ້ວກະໄປຢູ່ບ້ານຂອງນີນາ ຢູ່ນຳແມ່ປ້າ. ແມ່ຂອງນີນານີ້ເປັນປ້າຂອງເກດ ແລ້ວເກດກະໄປຢູ່ພຸ້ນປະມານຈັກປີ ກະໃຫຍ່ເຕີບ ແລ້ວກະໄດ້ກັບໄປບ້ານເທື່ອໜຶ່ງເນາະ. ແມ່ນ ຈົນຮອດອາຍຸ 7-8 ປີກະເລີຍກັບບ້ານ ກັບແລ້ວກະຢູ່ບ້ານໃຫຍ່ໜ້ອຍໜຶ່ງ ແລ້ວກະໄປຢູ່ນຳເອື້ອຍນ້າເພິ່ນນີ້ ມາຢູ່ວຽງນຳເອື້ອຍນ້າເພິ່ນ ແລ້ວກະຈົນຮອດອາຍຸ 12 ປີ ແລ້ວກະຈົນໃຫຍ່ດຽວນີ້ນະ ໄປຢູ່ນຳເພິ່ນ. ແຕ່ນ້ອງເກດນີ້ຊິເປັນຄົນແບບບໍ່ຄ່ອຍໄດ້ກັບບ້ານ ເພາະວ່າຢູ່ນຳເອື້ອຍນ້າ ແລ້ວກະກັບປ້າ ແຕ່ອາຍຸຕັ້ງແຕ່ 5 ປີ ເພາະວ່າບໍ່ຄ່ອຍໄດ້ຢູ່ບ້ານນະ ກະຄືອ້າຍນ້ອງຫຼາຍຄົນ ແລ້ວກະອີກຢ່າງທາງບ້ານກະບໍ່ຄ່ອຍດີປານໃດຫັ້ນນະ ກະເລີຍມາຢູ່ນຳເອື້ອຍນ້າເພິ່ນ. ນ້ອງເກດນີ້ເປັນຄົນແບບຢູ່ເມືອງກາສີເນາະ ບ້ານເພິ່ນຫັ້ນຢູ່ກາສີ ແລ້ວເຂົ້າໂຮງຮຽນເດ ເຂົ້າຮອດໃສ? ຮອດຫ້ອງ ປ.1 ແລ້ວນ້ອງເກດກະອອກໄປເຂົ້າໂຮງຮຽນຢູ່ບ້ານ ເຂົ້າໂຮງຮຽນຕໍ່ ມາຕໍ່ບັດນີ້ ຕໍ່ຫ້ອງ ປ.5 ເບິ່ງແມ ຕໍ່ຫ້ອງ ປ.5 ກະຄືແບບເຂົາກະຖືບໍ່ໄດ້ເຂົ້າມາວ່າ ເຂົ້າມື້ໜຶ່ງ ແລ້ວກະມື້ທີສອງບໍ່ເຂົ້າ ໄດ້ໄປໄຮ່ໄປນານຳອີ່ພໍ່ ໄປເຮັດໄຮ່ສວນ ແລ້ວກະລ້ຽງນ້ອງ ເພາະວ່າມີຫຼານຫຼາຍເດຢູ່ບ້ານ ກະຄືລູກອ້າຍລູກເອື້ອຍສີ່ຫ້າຄົນ ອີ່ຫຍັງກະແມ່ນນ້ອງເກດໝົດ ໄດ້ລ້ຽງຫຼານຢູ່ບ້ານ ກະຢູ່ສະໜາມ ສ່ວນຫຼາຍບໍ່ຄ່ອຍໄດ້ກັບບ້ານ ເຂົາຈົນເອີ້ນວ່າ ສາວປ່າ ບໍ່ກັບມາບ້ານເລີຍບໍ ຊີ້ນະ ເຂົາເອີ້ນວ່າ ຢູ່ໃນປ່າຊິເປັນລີງບໍ່ ຢ້ານເປັນລີງບໍ ຊີ້ນະ ເພາະນ້ອງເກດເປັນຄົນປ່າອີ່ຫຼີເດແຕ່ກີ້ ເກີບຊິໃສ່ກະຍັງບໍ່ມີ ໂສ້ງເສື້ອກະບໍ່ມີແຕ່ກີ້ນະ ກະຄືຍ່າງຕີນເປົ່າໄປ ຍ່າງໄປຮອດພຸ້ນກະປະມານ 2-3 ຊົ່ວໂມງຮອດ ລົດກະໄປບໍ່ໄດ້ ໄດ້ຍ່າງໄປ ຂຶ້ນພູຂຶ້ນຜາ. ເປັນຫຍັງຈຶ່ງແຕ່ກີ້ນ້ອງເກດຈ່ອຍ ກະຄືດຽວນີ້ມັນຕຸ້ຍ ເພາະວ່າໄດ້ແບບບໍ່ຄ່ອຍໄດ້ເຮັດວຽກໜັກ ໄດ້ຢູ່ວຽງ ມີແຕ່ຢູ່ບ້ານນີ້ໄດ້ເຮັດວຽກໜັກ. ຂາດສານອາຫານເດ. ແມ່ນ. ກະນ້ອງເກດຫັ້ນກະເວົ້າງ່າຍໆ ກະຄືຈົບປະຖົມເນາະ ຈົບຊັ້ນປະຖົມ ແລ້ວກະບໍ່ຄ່ອຍໄດ້ເຂົ້າໂຮງຮຽນ ເພາະວ່າມີຫຼານໄດ້ລ້ຽງນ້ອງຫັ້ນນະ ແບບວ່າເອື້ອຍອ້າຍເຂົາເຈົ້າສ້າງຄອບຄົວ ແລ້ວກະມີຫຼານ ມີລູກມີຫຼານຫຼາຍ ແລ້ວນ້ອງກະໄດ້ເບິ່ງນ້ອງ ນ້ອງອີກຫັ້ນນະ ແລ້ວກະໄດ້ໄປເຮັດວຽກເນາະ. ຕອນອາຍຸຈັກປີໄປເຮັດວຽກນີ້ ເຮັດວຽກແລ້ວໄດ້ເງິນເດືອນຈັ່ງຊີ້ນະ? 13 ປີ ເພາະນ້ອງເກດເປັນຄົນໂຕໃຫຍ່ ເຂົາຄິດວ່າໄດ້ 18-19 ປີ. ຕອນນັ້ນນ້ອງເກດໄປເຮັດວຽກຢູ່ໂຮງແຮມ ແລ້ວກະນ້ອງເກດວ່າຕົວະວ່າໄດ້ 17-18 ຈັ່ງຊີ້ນະ ປາດຕົວຈິງໄດ້ 13 ປີເດີທຸກຄົນ. ໄປເຮັດວຽກຫັ້ນໄດ້ 2 ເດືອນ ໄດ້ເງິນເດືອນແຕ່ລ້ານຫ້າ. ເງິນເດືອນເດືອນແລກແມ່ນບໍ່? ກ້ອນແລກຫັ້ນໄດ້ລ້ານຫ້າ. ລ້ານຫ້າ. ລ້ານຫ້າກະໄດ້ 2,000 ກວ່າບາດເນາະ ເພາະວ່າ 1,000 ກະ 650,000 ເດ້. ເຮັດວຽກຢູ່ຫັ້ນກະຄືໜັກແຮງ ບໍ່ໄດ້ເຊົາເມື່ອຍ ແຖມຍັງໃສ່ເກີບສັ້ນສູງອີກ ໃສ່ກະໂປງສັ້ນຈັ່ງຊີ້ນະ ແບບໃສ່ເຮັດວຽກແບບ ເປັນເດັກເສີບ. ແມ່ນ ເປັນເດັກເສີບຢູ່ໂຮງແຮມ ແລ້ວກະ 1 ໂມງ 12 ໂມງ 1 ໂມງໄດ້ໄປລົງໄປລ້າງຖ້ວຍ ຖ້ວຍເຕັມຫັ້ນ ນ້ອງເກດຄົນດຽວ. ກະຄືເດິກແດ່ ຕອນນັ້ນເດິກແດ່ ບໍ່ມີໃຜມາຊ່ອຍ ແລ້ວກະລ້າງຖ້ວຍແລ້ວ ອາໄລທຳໄມລຽບຮ້ອຍ ແລ້ວກະໄດ້ຂຶ້ນໄປມ້ຽນໂຕະ ຈັດໂຕະລຽບຮ້ອຍ ແລ້ວກະປິດຟອກປິດໄຟ ແລ້ວກະກັບຫ້ອງພັກ. ເມື່ອຍແຮງ ຕື່ນກະຕື່ນແຕ່ເຊົ້າ ໄປວຽກກະບໍ່ທັນ ເຂົາກະຫັກເງິນ. ກໍຄືເບິ່ງແມ່ ຄິດເອົາວ່າເຮັດວຽກ 2 ເດືອນໄດ້ເງິນເດືອນແຕ່ລ້ານຫ້າ ເພາະວ່າທຳອິດເຂົາວ່າເດືອນ 3 ລ້ານຫ້າ ເຮັດ 2 ເດືອນໄດ້ແຕ່ລ້ານຫ້າ. ກໍຄືນ້ອງໄປທຳງານຢູ່ໂຮງແຮມ ເປັນເດັກເສີບ ເປັນຜູ້ລ້າງຖ້ວຍລ້າງບ່ວງ ເສີບອາຫານອີ່ຫຍັງທຸກຢ່າງແຫຼະ. ເງິນເດືອນແທ້ເຂົາເຈົ້າວ່າລ້ານຫ້າ ແຕ່ວ່າເນື່ອງຈາກວ່າມັນຂາດວຽກແດ່ເນາະ ກະເຮົາເຮັດຖ້ວຍເຮັດຫຍັງແຕກຊີ້ ເຂົາເຈົ້າກະຫັກເງິນເຮົາ. ເຮັດ 2 ເດືອນຫັ້ນໄດ້ເງິນແຕ່ລ້ານຫ້າ 2 ເດືອນກໍຄືໄດ້ 2,000 ກວ່າບາດ. ແລ້ວວຽກມັນກໍໜັກເນາະ ເພາະວ່າໄດ້ນອນເດິກເດ້ ແລ້ວກໍລ້າງຖ້ວຍເປັນຊາມບັກຫຼາຍໆ ລ້າງຜູ້ດຽວ ກໍຄ່ອນຂ້າງຈະໜັກອີ່ຫຼີ. ແລ້ວຊ່ວງນັ້ນແທ້ສຸຂະພາບພັດບໍ່ແຂງແຮງເນາະ. ຫຼັງຈາກເຮັດວຽກຢູ່ຫັ້ນໄດ້ປະມານໄລຍະໜຶ່ງ ແລ້ວນ້ອງກໍປ່ວຍ ກໍໄດ້ໄປໂຮງໝໍຕະຫຼອດ ກິນເຂົ້າອີ່ຫຍັງກໍບໍ່ຕົງເວລາເດ້ເນາະ. ເພາະວ່າເຮົາເປັນຄົນແບບສຸຂະພາບບໍ່ຄ່ອຍດີຕັ້ງແຕ່ນ້ອຍພຸ້ນແຫຼະ. ອາຍຸປະມານ 10 ປີ ນ້ອງເກດຢູ່ບ້ານເນາະ ກໍຄືລົດຊົນແບບ ກໍຄືໄປໂຮງໝໍໄປກວດ ເຂົາວ່າແບບເຮົາແບບເປັນຄົນແບບອີ່ຫຍັງເຂົາເອີ້ນນະ ແບບສຸຂະພາບບໍ່ຄ່ອຍດີ ກໍເລີຍເຂົາວ່າເຮັດວຽກໜັກອີ່ຫຍັງຕ່າງໆບໍ່ຄ່ອຍໄດ້ນະ. ກໍຄືບາງເທື່ອຊິຢູ່ໆ ແລ້ວຊິເປັນລົມເອງນະ ເປັນວິນ ແລ້ວກໍນ້ຳຕານເລືອດຕ່ຳທີ່ບໍ່ເຄີຍນະ ຊີ້ນະ. ເລືອດກໍບໍ່ຄ່ອຍດີ. ນ້ອງຫັ້ນເຄີຍປະສົບອຸບັດຕິເຫດຈັກເທື່ອ ສອງເທື່ອເນາະ ຢູ່ບ້ານເນາະ. ຫຼາຍເທື່ອ ສີ່ຫ້າເທື່ອລະ. ສີ່ຫ້າເທື່ອ ແລ້ວລົດອັນ ຕອກລົດອັນທີ່ວ່າເຂົາເຈົ້າໄປໄຖນາຫັ້ນນະ ປີນທັບນ້ອງເທື່ອໜຶ່ງກະແຂ້ງຫັກຂາຫັກ ກະສາຫັດສອງເທື່ອພຸ້ນວ່າ ລົດອັນນັ້ນຢຽບເນາະ. ລົດໜຶ່ງກໍຄືນ້ອງເກດສູ້ຊີວິດແຮງ ຊິເວົ້າວ່າ ຄືໄປຢູ່ປາກເຊນຳເອື້ອຍເນາະ ໄປຊ່ອຍເອື້ອຍດຳນອກດຳນານີ້ແຫຼະ ໄປຢູ່ອັນບ້ານປາກຊ່ອງ ອັດຕະປື. ນ້ອງເກດໄປຢູ່ອັດຕະປື ໄປປູກມັນຊ່ອຍ ກໍຄືແບກເປົາມັນລົງພູລົງຜາ ຫຍັງໃຫ້ມັນໄດ້ເຮັດໝົດທຸກຢ່າງ ກໍຄືເງິນເດືອນອອກມາໄດ້ແຕ່ 500,000 ນ້ອງເກດກໍດີໃຈແລ້ວເບິ່ງແມ່. ກິນເຂົ້າກໍຄືກິນເຂົ້າກັບແຈ່ວ ແລ້ວກະຫຍັງກໍ ຕອນກາງຄືນມາກໍເລາະໄຕ່ຂຽດໄຕ່ອາໄລທຳໄມນີ້ແຫຼະ ມາເຮັດເອາະອາໄລທຳໄມກິນ. ກໍຄືເຮັດຢູ່ຫັ້ນໄດ້ 2 ເດືອນ ໄດ້ເງິນແຕ່ 500,000 ແລ້ວກໍສູ້ຊີວິດແຮງແຫຼະ ຄືດຳກໍດຳ ທຳໄມນີ້ກໍຄືເຮົາຈຳເປັນແຫຼະ ຄອບຄົວເຮົາມັນບໍ່ມີເດ້. ເງິນເດືອນເດືອນແລກໃນຊີວິດໄດ້ 2,000 ກວ່າບາດ ເຮັດວຽກ 2 ເດືອນຈັ່ງໄດ້ທຸກຄົນ. ແລ້ວກະເງິນເດືອນສູງສຸດນີ້ໄດ້ເທົ່າໃດເກາະ? ໄດ້ 5-6 ລ້ານວ່າ ເງິນເດືອນສູງສຸດໃນຊີວິດເນາະ. ແມ່ນ 5-6 ລ້ານ ກໍຄື ບໍ່ໄດ້ ເຮົາຢາກໄດ້ຫຍັງກິນຫຍັງ ຄືປະຢັດທີ່ສຸດເລີຍ ແບບຢາກກິນຫຍັງກໍບໍ່ໄດ້ຫັ້ນນະ ເພາະວ່າເຮົາຄິດວ່າຖ້າເຮົາຊື້ເງິນເດືອນລະ ຖ້າເຮົາຊື້ເງິນເຮົາກໍຊິໝົດນະ ເຮົາຊິເອົາຫຍັງໄປກິນຊີ້ນະ. ກໍຄືຢາກກິນຫຍັງຢາກໄດ້ຫຍັງກໍຄືອົດເອົາ ບໍ່ຄ່ອຍໄດ້ເດ້ແຕ່ກີ້ນະ. ແມ່ທາງບ້ານກໍຕ້ອງໄດ້ຂໍເງິນ ໄປນຳເອື້ອຍ ຄືຢາກກິນຫຍັງກໍຄືມີແຕ່ຢືນເບິ່ງ ບໍ່ກ້າເວົ້າຫັ້ນນະ ບໍ່ກ້າວ່າ ຄືເອື້ອຍກໍມີພາລະແດ່ ເພິ່ນກໍມີລູກມີຜົວຢູ່ພຸ້ນແດ່ຫັ້ນນະ ແລ້ວກໍຢູ່ບ້ານເພິ່ນອີກ ເກດກໍບໍ່ໄດ້ອັນນັ້ນ ໃຫ້ກິນກໍກິນ ບໍ່ໃຫ້ກໍບໍ່ກິນ. ເລື່ອງລາວອັນຊີວິດນ້ອງເກດກັບອັນນີ້ນາແທ້ ໂອ້ຍ ເວົ້າຈັ່ງໃດມັນກໍບໍ່ສຸດທຸກຄົນ ມັນຫຼາຍອີ່ຫຼີ ອາຍຸສ່ຳນີ້ ແຕ່ກໍວ່າມີເລື່ອງລາວຊີວິດຫຼາຍແຮງ ສ້າງເປັນລະຄອນໄດ້ທຸກຄົນ. ດຽວໄວ້ເທື່ອໜ້າຊິມາເວົ້າສູ່ຟັງອີກເນາະ. ຄລິບນີ້ກະຊິໄດ້ໄປກ່ອນເດີ ພໍກັນເທົ່ານີ້ ໄວ້ຄລິບໜ້າຊິມາບອກອີກເນາະ. ຖ້າຢາກຟັງອີກກະຄອມເມັນມາເດີ ດຽວຊິເລົ່າໃຫ້ຟັງອີກ. ກໍຄືມີຫຼາຍແຮງ ເລື່ອງພໍ່ບໍ ເລື່ອງແມ່ ເລື່ອງອ້າຍ ເລື່ອງນ້ອງ ທີ່ຜ່ານມາຫັ້ນນະ ມີຫຼາຍແຮງ. ກໍຄືເປັນຫຍັງນ້ອງເກດຄືບໍ່ຢູ່ບ້ານ ກໍຄືນ້ອງເກດຢ້ານອີ່ພໍ່ແດ່ ກໍຄືຢູ່ຫັ້ນຫຼາຍ ດຽວນ້ອງເກດຊິເປັນໂລກຫົວໃຈວາຍຕາຍນະ. ກໍຄືພໍ່ກັບອ້າຍບໍ່ຄ່ອຍຖືກກັນ ກໍຄືພໍ່ເຮົາຢາກຂີ້ເມົາໜ້ອຍໜຶ່ງຊີ້ນະ ກິນເຫຼົ້າເມົາເບຍມາ ກໍຄືຊິຫາເລາະຫາຕີເມຍຕີລູກອະໄລ ບັດນີ້ຜິດກັນຈັ່ງຊີ້ນະ ກໍຄືຈັບມີດຈັບພ້າຈັບປືນມາເລາະໄລ່ກັນຊີ້ນະ. ນ້ອງເກດຕອນນັ້ນກໍອາຍຸ 4-5 ປີ ນ້ອງເກດກໍຢ້ານນະ ກໍຄືກໍເລີຍບໍ່ຢູ່ນຳພໍ່ ກໍເລີຍມາຢູ່ນຳປ້າ ມາຢູ່ນຳເອື້ອຍນ້າເພິ່ນນີ້ ກໍຄືຢູ່ຫັ້ນຢ້ານ ເອົາໄປຂະໜາດມື້ນັ້ນນ້ອງເກດໄປຢູ່ນຳພໍ່ ກໍຄືປືນເກືອບຖືກນ້ອງນີ້ນະ ເພາະວ່າເຂົາເຮັດກັນແທ້ເລີຍ ຄືຊິຕີຊິຂ້າກັນແທ້ ຄືສະໄໝແຕ່ກີ້ເລີຍ ສະໄໝໂບຮານເຮົານະ ຢູ່ປ່າຢູ່ດົງຫັ້ນນະ. ດຽວເທື່ອໜ້າລະຫານ້ອງເກດພາເຮົາໄປທ່ຽວຢູ່ບ້ານນ້ອງເກດເນາະ ໄປທ່ຽວບ້ານເກີດເມືອງນອນຂອງນ້ອງເກດຫັ້ນນະທຸກຄົນ. ມື້ໜ້າຊິພາໄປເນາະ. ແລ້ວກະຂອບໃຈທຸກຄົນທີ່ແບບເປັນຫ່ວງນ້ອງເກດ ແລ້ວກະຕິດຕາມນ້ອງມາຕະຫຼອດ. ເອົາໄວ້ຊິມາອັບເດດໃຫ້ທຸກຄົນໄດ້ເບິ່ງເລື້ອຍໆເນາະ. ໂດຍ ຄລິບນີ້ກະຂໍໂຕສ່ຳນີ້ ຍັງມີຫຼາຍເລື່ອງທີ່ຍັງບໍ່ໄດ້ເລົ່ານະ ກະອັນນີ້ໄດ້ແຕ່ເຄິ່ງດຽວ ບໍ່ຮອດເຄິ່ງໜຶ່ງຊ້ຳ. ດຽວມັນຊິໝົດເວລາກ່ອນເນາະ. ຈັ່ງໃດກໍຂອບໃຈທຸກຄົນທີ່ສະໜັບສະໜູນນ້ອງມາໂດຍຕະຫຼອດເດີ. ຝາກກົດຕິດຕາມແດ່ເນາະ. ຂອບໃຈ ບາຍບາຍ.